ມື້ນີ້ຈະມາອະທິບາຍວິທີເຮັດໝູຫຍອງເນາະ, ແຕ່ວ່າໝູຫຍອງຊຸດນີ້ແມ່ນບໍ່ໄດ້ເອົາຊີ້ນມາເຮັດ, ເອົາເປັນປາແຊລມອນກັບເອິກໄກ່ມາປະສົມກັນ ແລ້ວເຮັດໃຫ້ອອກມາຄືໝູຫຍອງເນາະ. ທຳອິດເຮົາກະລ້າງປາກັບເອິກໄກ່ລຽບຮ້ອຍແລ້ວ ກະເອົາແປ້ງມາສັບໃຫ້ມັນໝົດຄວາມຄາວອອກຈາກປາກັບໄກ່. ຂ້ອຍຈະເອົາແປ້ງເຂົ້າຈີ່ເນາະ ເພາະມັນດູດຄວາມຄາວໄດ້ດີ, ຫຼືໃຜບໍ່ມີແປ້ງເຂົ້າຈີ່ກະເອົາເປັນແປ້ງສາລີກະໄດ້ເດີ. ປະໄວ້ປະມານ 30 ນາທີ ເຮົາກະເອົາໄປລ້າງເນາະ ແລ້ວກະຊອຍຕາມໃຈມັກ ເອົາແບບພໍດີໂລດ. ອັນນີ້ແມ່ນຫົວບົວນ້ອຍ, ແຕ່ຫົວບົວນີ້ນະ ມັນເປັນຂອງຄົນຫວຽດເດີ ທີ່ເຂົາເຈົ້າຂາຍ, ຄົນລາວຈະບໍ່ມີຫົວບົວນ້ອຍໆແບບນີ້ເນາະ ເພາະວ່າຫົວບົວນ້ອຍນີ້ນະ ມັນຊອຍໃຫ້ຫອມດີ. ແຕ່ຖ້າໃຜບໍ່ມີແທ້ໆ ກະເອົາຫົວບົວບ້ານເຮົາກະໄດ້ ຫົວບົວແດງນະ. ຫຼັງຈາກນັ້ນເຮົາກະມາເອືອບໃສ່ຂະນໍ ແລ້ວກະໃສ່ພິກໄທ ເກືອນິດໜຶ່ງ ກະຖືວ່າແລ້ວ. ແລ້ວເຮົາກະປະໄວ້ອີກ 30 ນາທີ ແລ້ວເຮົາຈຶ່ງມາຂົ້ວແບບນີ້. ເວລາຂົ້ວຂ້ອຍຈະບໍ່ໃສ່ນ້ຳມັນເລີຍເນາະ ເພາະນ້ຳມັນມັນຈະອອກມາຈາກໂຕປາ. ແລ້ວເວລາທີ່ຂ້ອຍຂົ້ວ ຂ້ອຍຈະແຕະໆຕຳໆແບບນີ້ນະ ເພື່ອຢາກໃຫ້ມັນແຫ້ງ. ການເຮັດໝູຫຍອງນີ້ນະ ຖ້າວ່າເນື້ອມັນແຫ້ງ ຫຼືວ່າຊີ້ນມັນແຫ້ງຫັ້ນນະ ແຫ້ງໆເທົ່າໃດແຮ່ງດີເນາະ ເພາະມັນຈະຊ່ວຍໃຫ້ປະໄວ້ໄດ້ດົນເນາະ, ຊິໄວ້ເປັນທິດມັນກະບໍ່ບູດບໍ່ໝົດຫັ້ນນະ. ແຕ່ສ່ວນຫຼາຍເຮັດອັນນີ້ອອກມານະ ມື້ສອງມື້ກະຖືວ່າໝົດລະ, ກະບໍ່ຄ່ອຍໄດ້ປະໄວ້ໄດ້ດົນ. ອັນນີ້ເວົ້າເພື່ອຜູ້ທີ່ແບບວ່າບໍ່ຄ່ອຍມີເວລາໄດ້ເຮັດກິນ ແລ້ວຢາກເຮັດຫຼາຍໆ ແລ້ວປະໄວ້ຫັ້ນນະ ກະປະໄວ້ໄດ້ເດີ. ຫຼັງຈາກເຮົາໃຊ້ໄຟອ່ອນຂົ້ວແລ້ວ ຍີໆໃຫ້ມັນມົນ ແລ້ວເຮົາກະເອົາມາບົດເນາະ, ບົດໃຫ້ເປັນແບບນີ້ ແລ້ວເຮົາກະມາຂົ້ວອີກບາດໜຶ່ງເດີ ພໍໃຫ້ມັນແຫ້ງໆຄັກໆເລີຍແຫຼະ. ກະຖືວ່າແລ້ວໆເນາະ, ແຊບໃດ໋, ລອງເອົາໄປເຮັດກິນເບິ່ງເດີ.